ນລາວຖືກເຂົາລ້ານລຸກລ້ຳ ຢຽບຢ່ຳອະທິປະໄຕ. ເຮົາຄົນລາວຢ່າມົວເສີຍດູດາຍ ຈົ່ງຮ່ວມໃຈ. ທີ່ນີ້ສະຖານີອອນລາຍຂອງພວກເຮົາ ປະຊາຊົນເສລີປະຊາທິປະໄຕລາວ ໂດຍແມ່ນຂ້າພະເຈົ້າ ສົມພອນ ສາຍເສໂດນ ດຳເນີນລາຍການ. ກໍຕ້ອງຂໍເຄົາລົບທ່ານຜູ້ອາວຸໂສ ທ່ານຜູ້ຊົງຄຸນວຸດທິ ນັບຖື ແລະ ຮັກແພງມາຍັງພໍ່ແມ່ພີ່ນ້ອງເພື່ອນມິດ ທ່ານສຸພາບສະຕີ ແລະ ທ່ານສຸພາບບຸລຸດທຸກໆທ່ານທີ່ຕິດຕາມລາຍການເຣດິໂອອອນລາຍຂອງພວກເຮົາ ທັງໃນ ແລະ ນອກປະເທດທົ່ວໂລກ. ມື້ນີ້ແມ່ນວັນອາທິດ ວັນທີ 1 ກັນຍາ 2013 ຕົງກັບແຮມ 11 ຄ່ຳ ເດືອນ 9 ພຸດທະສັກກະລາດ 2556. ພໍ່ແມ່ພີ່ນ້ອງ ລາຍການຂອງພວກເຮົາໃນວັນນີ້ ກໍແມ່ນໄດ້ເລືອກເອົາຄຳຖາມຮິດໆຮ້ອນໆຂອງພໍ່ແມ່ພີ່ນ້ອງທີ່ສົ່ງເຂົ້າມາໃນ www.laofreedom.com ມາລາຍງານຕໍ່ພໍ່ແມ່ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງໄດ້ຍິນໄດ້ຟັງໄປນຳກັນ ໂດຍແມ່ນຂ້າພະເຈົ້າ ສົມພອນ ສາຍເສໂດນ ຈະຖາມທ່ານອາຈານສົມນຶກ ຟອງສຸວັນ ປະທານພັກເສລີປະຊາທິປະໄຕລາວ ເພື່ອຕອບຂໍ້ຂ້ອງໃຈຂອງພໍ່ແມ່ພີ່ນ້ອງເນາະ ຫຼືວ່າແກ້ຂໍ້ຄ້າງຄາໃຈຂອງພໍ່ແມ່ພີ່ນ້ອງເນາະ. ເພື່ອບໍ່ເປັນການລັງເລໃຈ ກໍຢາກເຂົ້າຄຳຖາມເລີຍ. ສະບາຍດີອາຈານ. ສະບາຍດີ. ເອົາແບບໄວໆໂລດເນາະອາຈານເນາະ ເພື່ອໃຫ້ພໍ່ແມ່ພີ່ນ້ອງໄດ້ຍິນໄດ້ຟັງໄປພ້ອມໆກັນ. ຄຳຖາມທີແລກບອກມາວ່າ ຂ້າພະເຈົ້າໄດ້ຕິດຕາມຂ່າວການປ່ຽນແປງບ້ານເມືອງຂອງພວກເຮົາມາເປັນປະຈຳ. ດີໃຈຫຼາຍທີ່ຈະໄດ້ເຫັນບ້ານເມືອງມີການປ່ຽນແປງເປັນເສລີປະຊາທິປະໄຕ ຄືທ່ານອາຈານໄດ້ເວົ້າມາເລື້ອຍໆ. ແຕ່ເມື່ອໄດ້ມາຢືນຢັນຂອງທ່ານປະທານປະເທດວ່າຍຶດໝັ້ນໃນລະບອບສັງຄົມນິຍົມ ຈຶ່ງໝົດກຳລັງໃຈ. ມັນຊິເປັນໄປໄດ້ບໍ່ໃນການວ່າຈະເຂົ້າຮ່ວມກັນ ຫຼືວ່າປອງດອງກັນ ສາມັກຄີກັນ? ຂໍໃຫ້ທ່ານໄດ້ອະທິບາຍໃຫ້ຂ້າພະເຈົ້າໄດ້ຟັງອີກແດ່ ພໍມີກຳລັງໃຈ ວ່າຊັ້ນອາຈານ. ອັນນີ້ກໍຂໍຂອບໃຈທີ່ໄດ້ຖາມມາ ວ່າຊັ້ນເຖາະ. ເຈົ້າ. ກ່ຽວກັບວ່າການທີ່ປະທານປະເທດວ່າຍຶດໝັ້ນນຳສັງຄົມນິຍົມຫັ້ນນະ ເຫັນບໍ່? ເຈົ້າ. ອັນນີ້ມັນກໍບໍ່ແມ່ນເປັນເລື່ອງໃໝ່ ຫຼືວ່າເປັນເລື່ອງແປກປະຫຼາດແຕ່ຢ່າງໃດດອກ ແລະ ກໍບໍ່ແມ່ນເປັນເລື່ອງທີ່ໜ້າຢ້ານໜ້າກົວຫຍັງ ເຫັນບໍ່? ເຈົ້າ ເຈົ້າ. ເພາະວ່າກ່ອນໜ້ານີ້ນະ ທ່ານສົມສະຫວາດ ເລັ່ງສະຫວັດ ກໍປະກາດໄດ້ວ່າແຜນການນະໂຍບາຍການພັດທະນາເສດຖະກິດສັງຄົມຄັ້ງທີ 7 ຂອງພັກໃນຊ່ວງ 5 ປີຂ້າງໜ້ານີ້ນະ ເຈົ້າ. ຈະຕ້ອງສືບຕໍ່ປະຕິບັດຕາມມະຕິ 9 ບຸກທະລຸ ວ່າຊັ້ນເດ ເພື່ອກ້າວຂຶ້ນສັງຄົມນິຍົມ ວ່າຊັ້ນເດ. ເຈົ້າ ເຈົ້າ ເຈົ້າ. ບັດນີ້ການທີ່ປະທານປະເທດປະກາດເຫັນດີເຫັນພ້ອມນຳທ່ານ ຫວັງຢີ ລັດຖະມົນຕີຕ່າງປະເທດຂອງ ສປ ຈີນ ທີ່ມາຢ້ຽມຢາມວ່ານະ ເຈົ້າ. ວ່າສະໜັບສະໜູນສັງຄົມນິຍົມຫັ້ນ ມັນກໍເປັນເລື່ອງທຳມະດາ ໃນເມື່ອວ່າແຂກທີ່ມາຢ້ຽມຢາມແມ່ນ ສປ ຈີນ ທີ່ຖືອຸດົມການສັງຄົມນິຍົມ. ບັດນີ້ປະທານປະເທດກໍຕ້ອງສະແດງຄວາມຍິນດີນຳ ມັນກໍເປັນມາລະຍາດທາງການທູດເດ້ ເຫັນບໍ່? ເຈົ້າ. ແຕ່ວ່າປະທານປະເທດກໍບອກໄດ້ວ່າ ຈະສືບຕໍ່ສັງຄົມນິຍົມແບບລາວໆ ວ່າຊັ້ນເດ ເຫັນບໍ່? ເຈົ້າ. ກໍໝາຍຄວາມວ່າ ອັນນັ້ນ ມີການເຄົາລົບນັບຖືຄູບາອາຈານ ວັດວາສາສະໜາຊັ້ນຕົວະ ເຫັນບໍ່? ເຈົ້າ. ຄັນວ່າເມື່ອມີອັນຜູ້ນຳຂອງພັກລັດສັງຄົມນິຍົມໝົດບຸນໄປບໍ ວ່າຊັ້ນ ກໍເອົາຄູບາອາຈານມາສູດສັກອະນິດຈານຳຫັ້ນແຫຼະ ອັນນີ້ກໍຖືວ່າໂອເຄຫັ້ນແຫຼະເວີຍ ເຫັນບໍ່? ເຈົ້າ. ບັດນີ້ການທີ່ວ່າປະທານປະເທດຍຶດໝັ້ນນຳເສັ້ນທາງສັງຄົມນິຍົມຫັ້ນ ມັນກໍແມ່ນທິດທາງຂອງພັກປະຊາຊົນປະຕິວັດລາວ ຈະຕ້ອງມີທິດທາງສ້າງສາປະເທດຊາດ ເຫັນບໍ່? ແລະ ພັກປະຊາຊົນປະຕິວັດລາວນີ້ເພິ່ນຍຶດໝັ້ນເສັ້ນທາງສັງຄົມນິຍົມ ມັນກໍບໍ່ແຕກຕ່າງຫຍັງກັບພວກເຮົາ ເຫັນບໍ່? ເຈົ້າ. ພັກປະຊາຊົນເສລີປະຊາທິປະໄຕນີ້ ກໍຍຶດໝັ້ນຕາມເສັ້ນທາງເສລີປະຊາທິປະໄຕ ເຫັນບໍ່? ບັດນີ້ສ່ວນວ່າຈະເອົາສັງຄົມນິຍົມບໍ ຫຼືວ່າເອົາອັນເສລີປະຊາທິປະໄຕບໍ ອັນນັ້ນຫັ້ນ ເມື່ອໄດ້ມີການເລືອກຕັ້ງ ກໍໃຫ້ປະຊາຊົນເປັນຜູ້ຕັດສິນເອົາເອງ ເຫັນບໍ່? ເຈົ້າ ເຈົ້າ. ສະນັ້ນຈັ່ງວ່າມັນບໍ່ໄດ້ກ່ຽວກັນກັບນະໂຍບາຍສ້າງຄວາມປອງດອງຊາດ ເຈົ້າ. ແກ້ໄຂບັນຫາລາວຢ່າງສັນຕິວິທີນີ້ ເຫັນບໍ່? ເຈົ້າ. ແນ່ນອນ ການແກ້ໄຂບັນຫາລາວຢ່າງສັນຕິວິທີນີ້ ມັນກໍຈະຕ້ອງມີຢູ່ສືບໄປ ເຫັນບໍ່? ເຈົ້າ ເຈົ້າ. ເພາະວ່າສາກົນນີ້ນະ ໄດ້ຕົກລົງກັນມາຢູ່ໃນກອງປະຊຸມ ໂດຍສະເພາະຢູ່ໃນກອງປະຊຸມລັດຖະສະພາປະເທດພາກພື້ນເອເຊຍປາຊີຟິກນີ້ ແຕ່ຄັ້ງທີ 7 ພຸ້ນເດ້. ເຈົ້າ. ເຫັນບໍ່? ທີ່ລາວເປັນເຈົ້າພາບ ໄດ້ຈັດຂຶ້ນໃນທ້ອງເດືອນມົກກະລາ 2009 ພຸ້ນນະ ເຫັນບໍ່? ເຈົ້າ. ໄດ້ມີມະຕິຕົກລົງກັນວ່າໃຫ້ແກ້ໄຂຄວາມຂັດແຍ່ງນີ້ ຕາມແນວທາງສັນຕິວິທີ ໂດຍການໂອ້ລົມກັນທາງການເມືອງ. ເຈົ້າ. ສະນັ້ນມັນມີມາແຕ່ພຸ້ນແລ້ວ ເຫັນບໍ່? ເຈົ້າ ຫຼາຍຄົນກໍຊິໄດ້ຍິນຕົວນີ້. ເຈົ້າ. ແລະ ໃນຄວາມເປັນຈິງແລ້ວນະ ພັກລັດຖະບານນີ້ນະ ເພິ່ນກໍຮູ້ຢູ່ແກ່ໃຈແລ້ວວ່າ ລະບອບຜະເດັດການພັກດຽວນີ້ນະ ແມ່ນບໍ່ສາມາດທີ່ຈະຍືນຍົງຄົງໂຕຕໍ່ໄປໄດ້ອີກແລ້ວ ເຫັນບໍ່? ເຈົ້າ ເຈົ້າ. ກໍຖືກປະຊາຊົນ ບໍ່ຖືກສາກົນບີບຮັດຢ່າງໜັກ. ກໍມີຕັ້ງແຕ່ວ່າຊິຊອກຊ່ອງທາງວ່າຊິເຮັດຈັ່ງໃດ ຊິເຮັດໃຫ້ອຳນາດນີ້ສືບຕໍ່ໄປໄດ້ຍາວໄປຕື່ມ ເຫັນບໍ່? ເຈົ້າ. ແລະ ເວລານັ້ນພັກລັດນີ້ເພິ່ນກໍມີການທົດສອບຄືກັນເດ້ ທົດສອບກຳລັງແຮງຂອງສາກົນ. ເຈົ້າ. ສະນັ້ນເພິ່ນຈຶ່ງໃຫ້ທ່ານບົວສອນຫັ້ນນະ ບົວສອນ ບຸບຜາວັນ ບົວສອນ ບຸບຜາວັນ ເປັນນາຍົກ. ເຈົ້າ. ເປັນຫຸ່ນທົດສອບວ່າຊັ້ນເຖາະ ເຫັນບໍ່? ເພາະວ່າທ່ານບົວສອນນີ້ກໍແມ່ນນັກປະຕິວັດໃໝ່ວ່າຊັ້ນເຖາະ ເຂົ້າ ເຈົ້າ ສະໄໝ 75 ນີ້ ເຫັນບໍ່? ເຈົ້າ. ແລ້ວກໍໃຫ້ເປັນນາຍົກ ກໍໃຫ້ໄປປະກາດຢູ່ສິງກະໂປວ່າ ເປົ້າໝາຍຂອງລາວແມ່ນເລັ່ງສ້າງພະລັງງານໄຟຟ້ານ້ຳຕົກ. ເຈົ້າ. ບໍ່ແມ່ນສ້າງປະຊາທິປະໄຕ. ເຈົ້າ. ຢູ່ລາວ ເຈົ້າ ບໍ່ມີປະຊາທິປະໄຕ. ເຈົ້າ. ມີແຕ່ສັງຄົມນິຍົມຄອມມິວນິດຢ່າງດຽວ ວ່າຊັ້ນເດ້ ເຫັນບໍ່? ເຈົ້າ ເຈົ້າ. ຫຼັງຈາກນັ້ນມາສາກົນກໍສຸມໃສ່ເພິ່ນແລ້ວບໍ່ ເຫັນບໍ່? ເຈົ້າ. ສຸມໃສ່ເພິ່ນ ເຂົາບອກວ່າໃຫ້ປົດທ່ານບົວສອນ ບຸບຜາວັນນີ້ອອກຈາກອຳນາດ ເພາະເຂົາຖືວ່າເປັນຜູ້ຂັດຂວາງສັນຕິພາບ. ເຈົ້າ. ເປັນຜູ້ຕ້ານ ເຈົ້າ ສິດທິເສລີພາບຂອງປະຊາຊົນຢ່າງຮ້າຍແຮງທີ່ສຸດ, ຕ້ານແຜນສ້າງສັນຕິພາບໂລກໃນສະຕະວັດທີ 21 ເຫັນບໍ່? ເມື່ອເຫັນວ່າສາກົນນີ້ນະ ຈະບໍ່ປ່ອຍປະໃຫ້ຜະເດັດການພັກດຽວນີ້ຍືນຍົງຄົງຕົວຕໍ່ໄປອີກແລ້ວ ເຫັນບໍ່? ເຈົ້າ. ບັດນີ້ພັກລັດກໍກະກຽມຜູ້ສືບທອດໄດ໋ ບັດນີ້ ເຫັນບໍ່? ການກະກຽມຜູ້ສືບທອດນີ້ກໍແມ່ນໃຫ້ທ່ານ ດຣ. ຄຳເຜີຍ ປານມາໄລທອງ ເຈົ້າ ທີ່ໄດ້ຮັບການສຶກສາມາຈາກ ສປ ຈີນ ວ່າຊັ້ນເຖາະ. ເຈົ້າ. ເພາະວ່າສະພາບການຕໍ່ໄປກໍໃຫ້ມີທ່າອ່ຽງໄປຫາຈີນໄດ້ງ່າຍວ່າຊັ້ນເຖາະ ຄັນຊິເວົ້າແລ້ວກໍໄດ້. ເຈົ້າ ເຈົ້າ. ເຫັນບໍ່? ອອກມາຫຼິ້ນລະຄອນໄດ໋ ໂຈມຕີພັກລັດຢູ່ໃນສະພາ. ເຈົ້າ. ເຫັນບໍ່? ເພື່ອຫຼອກລວງສາກົນໃຫ້ຮູ້ວ່າ ໂອ້ຍ ຢູ່ພາຍໃນປະເທດຫັ້ນມີການແຕກແຍກກັນແລ້ວວ່າຊັ້ນເດ້ ລະຫວ່າງສະພາກັບລັດຖະບານບໍ່ ວ່າຊັ້ນເດ້. ເຈົ້າ. ແລະ ພ້ອມດຽວກັນຫັ້ນກໍແມ່ນສ້າງຄະແນນນິຍົມຈາກປະຊາຊົນລາວ ຢູ່ພາຍໃນບໍ່ ນອກປະເທດບໍ່ ເຈົ້າ ຜູ້ທີ່ຕ້ອງການຢາກເຫັນເສລີປະຊາທິປະໄຕຫັ້ນແຫຼະ. ເຈົ້າ. ກໍຊິແລ່ນໄປເຂົ້າກອງຂີ້ແຮ່ຂອງສັງຄົມນິຍົມອີກຫັ້ນຕິ ເຫັນບໍ່? ເຈົ້າ ເຈົ້າ ເຈົ້າ. ຈາກນັ້ນຫັ້ນໃດ ກໍປ່ອຍຂ່າວອີກວ່າຊິມີການປະທ້ວງວ່າຊັ້ນເດ້ ຊິມີການປະທ້ວງໂດຍແມ່ນ ດຣ. ຄຳເຜີຍ ປານມາໄລທອງ, ທ່ານ ບົວສອນ ບຸບຜາວັນ, ທ່ານ ສຸລິວົງ ດາລາວົງ ແລະ ພັກພວກ ຊິເປັນຜູ້ນຳພາການປະທ້ວງ. ເຈົ້າ ເຈົ້າ ເຈົ້າ. ອັນນີ້ກໍວ່າ ຄັນຊິເວົ້າແລ້ວນະ ອັນນີ້ກໍເປັນກົນອຸບາຍຕື້ນໆແບບນີ້ນີ້ນະ ເຫັນບໍ່? ເຈົ້າ. ກໍມີແຕ່ເດັກນ້ອຍອົມມືເທົ່ານັ້ນແຫຼະຊິເຊື່ອ ເຫັນບໍ່? ໃຜໆກໍບໍ່ເຊື່ອດອກ ເພາະວ່າໃຜໆກໍຮູ້ດີວ່າ ດຣ. ຄຳເຜີຍ ປານມາໄລທອງຫັ້ນນະ ເປັນທັງຫົວໜ້າວ່າການ ເຈົ້າ ຫ້ອງການສູນກາງພັກ ເຈົ້າ ທັງເປັນເລຂາປະທານປະເທດ ຄຳໄຕ ສີພັນດອນ ເປັນທັງກຳມະການສູນກາງພັກ ເລຂາຄະນະພັກ ແລະ ເຈົ້າໜ້າທີ່ສຳຄັນອື່ນໆອີກຫຼາຍຢ່າງ ເຫັນບໍ່? ເພິ່ນນະ ສະນັ້ນຈັ່ງວ່າ ຈຶ່ງພໍສະຫຼຸບໄດ້ວ່ານະ ຖ້າຫາກປະທານປະເທດຫັ້ນນະ ເວົ້າອອກໄປໂດຍເຈດຕະນາແທ້ໆວ່າຈະບໍ່ປ່ຽນເປັນເດັດຂາດ ແລະ ຈະຍຶດໝັ້ນຢູ່ໃນອຳນາດຜະເດັດການພັກດຽວນີ້ແລ້ວ ເຈົ້າ. ແນ່ນອນວ່າປະທານປະເທດກໍຈະຕ້ອງຖືກປົດອອກຄືກັນ ແລະ ຈະຕ້ອງກາຍເປັນຜູ້ຕ້ອງຫາທາງການເມືອງ ເຈົ້າ ຖືກດຳເນີນຄະດີຈາກສານນານາຊາດຢ່າງບໍ່ຕ້ອງສົງໄສ. ເຈົ້າ. ອັນນີ້ກ່ຽວກັບເລື່ອງວ່າເພິ່ນເວົ້ານີ້ ຢາກໃຫ້ທັດສະນະຈັ່ງຊີ້ລະເດ້ ເຫັນບໍ່? ເຈົ້າ ເຈົ້າ. ຄຳຖາມຕໍ່ໄປນີ້ ໂຕນີ້ມີຫຼາຍຄົນ ອາຈານທີ່ຂຽນເຂົ້າມາຄ້າຍໆກັນນີ້ແຫຼະ ແຕ່ຜູ້ຂ້າຂໍຍົກເອົາຜູ້ນີ້ຂຽນເຂົ້າມາເປັນຜູ້ທີແລກວ່າຊັ້ນຊະ. ຂຽນມາວ່າ ປະຊາຊົນລາວຢູ່ພາຍໃນປະເທດຫັ້ນນະ ດຽວນີ້ແມ່ນພັກລັດຫັ້ນເປີດບັ້ນສຳມະນາພະນັກງານປະຊາຊົນຢູ່ທຸກຫົນທຸກແຫ່ງ ອະທິບາຍບອກວ່າ ບໍ່ໃຫ້ຫຼົງເຊື່ອພວກທີ່ຫັນປ່ຽນໂດຍສັນຕິຂອງສັດຕູ ວ່າຊັ້ນຊະ ແລະ ກຸ່ມຄົນບໍ່ດີ. ປະຊາຊົນດຽວນີ້ແມ່ນເດືອດຮ້ອນຫຼາຍ. ສິ່ງທີ່ທ່ານອາຈານເວົ້າມາວ່າຈະເຂົ້າກັນຫັ້ນ ມັນຈະເປັນໄປໄດ້ບໍ່? ໃນເມື່ອເຂົາອະທິບາຍແນວນີ້ ເຂົາໄປປຸກພະນັກງານ ປຸກປະຊາຊົນແນວນີ້ ມັນຈະເຂົ້າກັນໄດ້ບໍ່? ຄຳຖາມອອກມາຈັ່ງຊັ້ນ ອາຈານ. ກ່ຽວກັບເລື່ອງວ່າ ດຽວນີ້ພັກລັດກຳລັງສຳມະນາວ່າຊັ້ນເຖາະ ເຈົ້າ ບໍ່ໃຫ້ຫຼົງເຊື່ອກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ ຂອງສັດຕູ ວ່າຊັ້ນ ແລະ ກຸ່ມຄົນບໍ່ດີ ວ່າຊັ້ນເຖາະ ເຈົ້າ ແມ່ນບໍ່? ເບກໃສ່ວ່າສັດຕູແລ້ວ ວ່າຊັ້ນຊະ. ກ່ຽວກັບການລົງເຜີຍແຜ່ເອກະສານນີ້ນະ ອັນນີ້ ເຈົ້າ ກໍແມ່ນໝົດທຸກຄົນກໍໄດ້ຮູ້ຈັກກັນແລ້ວ ຄືວ່າດຽວນີ້ນີ້ກໍແມ່ນຟົດເດືອດທີ່ສຸດແລ້ວວ່າຊັ້ນເຖາະ ເຈົ້າ ເພາະວ່າ ເຈົ້າ ພະນັກງານພັກລັດເພິ່ນກໍແຕ່ງກັນໄປໝົດທຸກຄົນທຸກແຫ່ງເດ້. ເຈົ້າ. ທຳອິດກໍແມ່ນທ່ານ ດຣ. ທອງບັນ ແສງອາພອນ ແລະ ກວດແຕ່ເໜືອເຖິງໃຕ້ວ່າຊັ້ນເຖາະ. ເຈົ້າ. ມາດຽວນີ້ນີ້ກໍແບ່ງກັນໄປໂຄສະນາເຜີຍແຜ່ອີກ ຢູ່ທາງພາກເໜືອກໍແມ່ນຍານາງ ປານີ ຢາໂຕຕົວ ປະທານສະພາຫັ້ນ ແລະ ເຈົ້າ ກໍແມ່ນທ່ານພົນເອກ ສີສະຫວາດ ແກ້ວບຸນພັນ ທ່ານ ອາສາງ ລາວລີ ຮອງນາຍົກລັດຖະມົນຕີ ໄປທາງເໜືອ. ເຈົ້າ. ບັດນີ້ທາງພາກກາງ ແລະ ພາກໃຕ້ນີ້ກໍແມ່ນທ່ານ ດຣ. ທອງບັນ ແສງອາພອນ ເອງ ແລ້ວກໍແມ່ນທ່ານ ສົມສະຫວາດ ເລັ່ງສະຫວັດ ເຫັນບໍ່? ເຈົ້າ. ແລ້ວກໍບ່ອນໃດທີ່ໄປບໍ່ຮອດບໍ່ເຖິງຫັ້ນ ເພິ່ນກໍໃຫ້ພະນັກງານລະດັບສູງຢູ່ໃນທ້ອງຖິ່ນຫັ້ນໄປເຜີຍແຜ່ກັນ. ເຈົ້າ. ຖືວ່າເປັນການຟົດເດືອດ ອັນຄືເຂົາວ່າແທ້ໆ ເຫັນບໍ່? ເຈົ້າ. ແຕ່ວ່າເມື່ອເຮົາມາສັງເກດເບິ່ງວ່າເນື້ອໃນຈິດໃຈຂອງເອກະສານຫັ້ນ ທີ່ເພິ່ນເວົ້າວ່າ ໃຫ້ພະນັກງານນັກຮົບມີຄຸນທາດການເມືອງໜັກແໜ້ນ. ເຈົ້າ. ມີຄວາມຈົງຮັກພັກດີຕໍ່ພັກ, ຕໍ່ອຸດົມການສັງຄົມນິຍົມ. ເຈົ້າ. ມີສະຕິລະວັງຕົວ ຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ ແລະ ກຸ່ມຄົນບໍ່ດີ. ເຫັນບໍ່? ເຈົ້າ. ບັດນີ້ເຮົາມາເຫັນວ່າການລົງເຜີຍແຜ່ເອກະສານບຳລຸງຂອງພັກລັດນີ້ແມ່ນບໍ່ຖືກຕ້ອງໃດ ເຫັນບໍ່? ເຈົ້າ. ເຈົ້າ. ເພາະວ່າເປັນການສ້າງຄວາມແຕກແຍກຊ້ຳ ເຫັນບໍ່? ເຈົ້າ. ຫາກໃດໆກໍຕາມ ດ້ານໜຶ່ງຫັ້ນນະ ພວກເຮົາກໍຂໍສະແດງຄວາມຂອບອົກຂອບໃຈນຳພັກລັດ ເພາະຄ້າຍກັບວ່າໄປປ່າວເຕືອນປະຊາຊົນໃຫ້ຮູ້ຈັກວ່າ ພັກເສລີປະຊາທິປະໄຕລາວ ທີ່ປະຕິບັດນະໂຍບາຍຫັນປ່ຽນຢ່າງສັນຕິຫັ້ນ ຈະໄດ້ມາຮອດມາເຖິງ ຈະໄດ້ຈຸຈອດກັນແລ້ວ ວ່າຊັ້ນເຖາະ. ມັນຄ້າຍໆຈັ່ງຊັ້ນເດ້ ເພາະວ່າແຕ່ກີ້ນີ້ປະຊາຊົນເຂົາບໍ່ຮູ້ຈັກເດ້ ເພາະວ່າເພິ່ນວ່າມີຄວາມສະຫງົບຊຸ່ມເຢັນຢູ່ຫັ້ນນະ ເຫັນບໍ່? ເຈົ້າ ເຈົ້າ. ດຽວນີ້ເພິ່ນມາບອກວ່າແມ່ນພວກການຫັນປ່ຽນໂດຍສັນຕິນີ້ເປັນພວກຄົນບໍ່ດີ ວ່າຊັ້ນເຖາະ. ເຈົ້າ ເປັນສັດຕູ. ບໍ່ແມ່ນຄົນບໍ່ດີຊື່ໆ ອາຈານ ເປັນສັດຕູ. ແຕ່ອີກດ້ານໜຶ່ງ ກໍຢາກໃຫ້ພັກລັດຫັ້ນທົບທວນຄືນ ທີ່ວ່າອຸບາຍຫັ້ນນະ ຫັນປ່ຽນຢ່າງສັນຕິຂອງສັດຕູ ແລະ ກຸ່ມຄົນບໍ່ດີຫັ້ນ. ເຈົ້າ. ເພາະວ່າການຫັນປ່ຽນໂດຍສັນຕິນີ້ ມັນບໍ່ແມ່ນອຸບາຍຕົວະຍົວະຫຼອກລວງ ເຈົ້າ. ຜູ້ໃດຜູ້ໜຶ່ງໃຫ້ຫຼົງເຊື່ອໄດ໋ ເຫັນບໍ່? ເຈົ້າ ເຈົ້າ ເຈົ້າ. ການຫັນປ່ຽນຢ່າງສັນຕິນີ້ ຫຼືວ່ານະໂຍບາຍແກ້ໄຂບັນຫາຢ່າງສັນຕິວິທີນີ້ ເຈົ້າ. ມັນແມ່ນນະໂຍບາຍແກ້ໄຂບັນຫາຂອງສາກົນ. ເຈົ້າ. ເຫັນບໍ່? ມັນແມ່ນທິດທາງສ້າງສັນຕິພາບໂລກໃນສະຕະວັດທີ 21 ນີ້ນະ. ເຈົ້າ ເຈົ້າ. ແລະກໍເປັນນະໂຍບາຍທີ່ສາກົນໃຫ້ປະຕິບັດກັບທຸກໆປະເທດ ເຈົ້າ. ທີ່ມີບັນຫາຢູ່ໃນໂລກນີ້ນະ. ເຈົ້າ ເຈົ້າ. ສະນັ້ນພວກເຮົາເຫັນວ່າເອກະສານທີ່ລົງເຜີຍແຜ່ແມ່ນຜິດພາດທີ່ສຸດ ເພາະມີລັກສະນະສ້າງຄວາມແຕກແຍກແທນ. ມັນບໍ່ສອດຄ່ອງເດ້. ເຈົ້າ. ມັນສ້າງຄວາມແຕກແຍກໄດ້ ເຈົ້າ ວ່າແນວນັ້ນ. ເຈົ້າ. ເຫັນບໍ່? ບໍ່ສອດຄ່ອງກັບທີ່ປະທານປະເທດ ທ່ານ ຈຸມມະລີ ໄຊຍະສອນ ທ່ານ ທອງສິງ ທຳມະວົງ ນາຍົກລັດຖະມົນຕີ ເຈົ້າ. ແລະ ບັນດາຜູ້ແທນທີ່ໄດ້ຮ່ວມກັນຍິນຍອມປະຕິບັດຕາມເງື່ອນໄຂຂອງສາກົນ ເຈົ້າ. ທີ່ໄດ້ສະເໜີກ່ຽວກັບການແກ້ໄຂບັນຫາລາວ ເຈົ້າ. ຢ່າງສັນຕິວິທີຢູ່ໃນກອງປະຊຸມອາເຊັມ 9 ຫັ້ນ. ເຈົ້າ ເຈົ້າ ເຈົ້າ. ບັດນີ້ຄຳຖະແຫຼງຂອງທ່ານ ທອງສິງ ທຳມະວົງ ອີກ ກໍເວົ້າໄດ້ໃນຕອນໜຶ່ງໄດ໋ ເພິ່ນວ່າ ຕົກລົງບໍ່ໃຊ້ກຳລັງແຮງຕໍ່ກັນ, ບໍ່ແຊກແຊງເຂົ້າໃນກິດຈະການຂອງກັນແລະກັນ, ບໍ່ວ່າຈະທາງກົງ ຫຼື ທາງອ້ອມ ແລະ ແກ້ໄຂບັນຫາໂດຍສັນຕິວິທີ. ສອງ ອັນສຳຄັນແມ່ນກອງປະຊຸມຄັ້ງນີ້ໄດ້ຕົກລົງກັນວ່າຈະສືບຕໍ່ນັບຖືສິດຂອງປະຊາຊົນໃນການເລືອກລະບອບການເມືອງ, ເສດຖະກິດ, ສັງຄົມຂອງຕົນ. ຕົກລົງບໍ່ໃຊ້ກຳລັງຮຸນແຮງຕໍ່ກັນ. ເຈົ້າ. ນີ້ ໝາຍຄວາມວ່າຈັ່ງໃດ ເຫັນບໍ່? ກໍແປວ່າບໍ່ແມ່ນສັດຕູກັນຊັ້ນຕົວະ ເຫັນບໍ່? ເຈົ້າ. ແລ້ວກໍວ່າສືບຕໍ່ນັບຖືສິດຂອງປະຊາຊົນໃນການເລືອກຕັ້ງເອົາລະບອບການເມືອງ, ເສດຖະກິດ, ສັງຄົມຂອງຕົນເອງ. ເຈົ້າ. ອັນນີ້ມັນກໍຈະແຈ້ງທີ່ສຸດແລ້ວສຳລັບການສ້າງຄວາມປອງດອງຊາດ ເຫັນບໍ່? ເຈົ້າ. ແລ້ວເປັນຫຍັງຈະມາປ່ຽນໃໝ່? ສະນັ້ນຈັ່ງວ່າ ເຫັນວ່າຢູ່ໃນເອກະສານຂອງເພິ່ນທີ່ວ່າໃຫ້ມີສະຕິລະວັງຕົວຕໍ່ອຸບາຍຫັນປ່ຽນຢ່າງສັນຕິຂອງສັດຕູ ເຈົ້າ. ແລະ ກຸ່ມຄົນບໍ່ດີນີ້ ເຈົ້າ. ຢາກໃຫ້ທົບທວນຄືນໃໝ່ເດ້ ເຫັນບໍ່? ເຈົ້າ. ແມ່ນເວົ້າແບບນົກແກ້ວບໍ່? ເຂົາບອກໃຫ້ເວົ້າຈັ່ງໃດກໍເວົ້າໄປບໍ່? ຫຼືວ່າເວົ້າໂດຍເຈດຕະນາ ມີຄວາມໝາຍເປັນສັດຕູກັນແທ້? ເຈົ້າ. ຖ້າມີຄວາມໝາຍເປັນສັດຕູກັນແທ້ ກໍໃຫ້ບອກມາຢ່າງຈະແຈ້ງ. ເຈົ້າ. ເພາະພວກເຮົາຈະໄດ້ແຈ້ງໃຫ້ສາກົນ ແລະ ກຸ່ມພາຄີຮ່ວມ 15 ປະເທດ ໃຫ້ຮັບຮູ້ ແລະ ເພື່ອປັບແຜນຍຸດທະສາດໃນການຕໍ່ສູ້ກັນ ວ່າຈະເອົາແບບສັນຕິວິທີໄປບໍ່ ຫຼືວ່າຈະເອົາປະເພດມີເຈົ້າບໍ່ມີຂ້ອຍ ເຫັນບໍ່? ເຈົ້າ. ອັນນີ້ຢາກໃຫ້ພາກລັດຫັ້ນທົບທວນຄືນເດ້ ເຫັນບໍ່? ເຈົ້າ. ພວກເຮົານີ້ນະ ຍາມໃດພວກເຮົາກໍປະກາດວ່າພວກເຮົາຫັ້ນບໍ່ໄດ້ເປັນສັດຕູງູພິດອີ່ຫຍັງ, ການຕໍ່ສູ້ຂອງພວກເຮົາບໍ່ແມ່ນຕ້ານຊາດ, ຕ້ານປະຊາຊົນ, ຕ້ານພັກ, ຕ້ານລັດ. ພັກລັດຊິວ່າສັງຄົມນິຍົມອີ່ຫຍັງກໍຕາມ ພວກເຮົາບໍ່ສົນ, ຂໍແຕ່ວ່າເຄົາລົບຕໍ່ສິດທິເສລີພາບຂອງປະຊາຊົນຫັ້ນ ເຈົ້າ. ກໍພໍໃຈແລ້ວນະ. ເຈົ້າ. ເຫັນບໍ່? ໃຫ້ມີໂອກາດໄດ້ຢູ່ຮ່ວມກັນ ເຫັນບໍ່? ພວກເຮົາຫັ້ນຕໍ່ສູ້ແມ່ນເພື່ອນຳເອົາສິດທິເສລີພາບມາຄືນໃຫ້ພໍ່ແມ່ພີ່ນ້ອງປະຊາຊົນທຸກທົ່ວໜ້າເທົ່ານັ້ນ. ເຈົ້າ. ເຫັນບໍ່? ແລ້ວສັດຕູຂອງພວກເຮົາຫັ້ນນະ ແມ່ນອຳນາດຜະເດັດການເທົ່ານັ້ນ ເຫັນບໍ່? ເຈົ້າ. ຖ້າພັກລັດປະອຳນາດຜະເດັດການແລ້ວ ມັນກໍຕົກໄປ. ເຈົ້າ. ອຳນາດຜະເດັດການທີ່ພັກລັດເປັນຢູ່ດຽວນີ້ນີ້ ມັນກໍບໍ່ຕ່າງກັບຜີສິງຫັ້ນແຫຼະ ເຫັນບໍ່? ເຈົ້າ. ຄັນເມື່ອວ່າຜີອອກຈາກໂຕແລ້ວ ໂອ້ຍ ແລ້ວເວລານັ້ນມັນກໍເປັນພີ່ເປັນນ້ອງກັນຄືເກົ່າຫັ້ນແຫຼະ ເຫັນບໍ່? ເຈົ້າ. ສະນັ້ນ ເຈົ້າ ສະນັ້ນ ພວກເຮົາບໍ່ໄດ້ຖືວ່າພັກລັດຫັ້ນເປັນສັດຕູງູພິດອີ່ຫຍັງ ເຫັນບໍ່? ສັດຕູຂອງພວກເຮົາກໍຄືວ່າອຳນາດຜະເດັດການ, ການຕັດສິດທິເສລີພາບຂອງປະຊາຊົນ ເຫັນບໍ່? ຄວາມທຸກຍາກອຶດຫິວຂອງປະຊາຊົນ, ເຈົ້າ ລູກຫຼານບໍ່ໄດ້ເຂົ້າໂຮງຮຽນ ເຫັນບໍ່? ເຈົ້າ. ເຈົ້າ. ແລ້ວກໍບໍ່ມີຢາປົວພະຍາດ, ບໍ່ມີສົ້ງເສື້ອນຸ່ງຫົ່ມ, ອັນນັ້ນແມ່ນສັດຕູຂອງພວກເຮົາ ເຫັນບໍ່? ຄົນລາວນີ້ນະ ຢູ່ນອກປະເທດນີ້ ທຸກຄົນ ວກເຂົາບໍ່ໄດ້ເປັນສັດຕູງູພິດກັບປະຊາຊົນລາວ ກັບພໍ່ແມ່ພີ່ນ້ອງຢູ່ພາຍໃນປະເທດອີ່ຫຍັງ. ລອງເບິ່ງຄືນເບິ່ງແມ ເຫັນບໍ່? ການຊ່ວຍເຫຼືອຂອງພໍ່ແມ່ພີ່ນ້ອງຄົນລາວຢູ່ຕ່າງປະເທດນີ້ ຝາກເງິນໄປໃຫ້ພໍ່ແມ່ພີ່ນ້ອງ ໃຫ້ລູກໃຫ້ຫຼານເຂົ້າໂຮງຮ່ຳໂຮງຮຽນບໍ ຫຼືວ່າເອົາໄປຊ່ວຍເຫຼືອສ້າງວັດສ້າງວາບໍ ອັນນັ້ນອັນນີ້ ແລະ ລ້ວນແລ້ວຕັ້ງແຕ່ພວກຄົນລາວຢູ່ຕ່າງປະເທດ ເຫັນບໍ່? ເຈົ້າ. ຊຶ່ງວ່າມັນຕົງກັນຂ້າມກັບພັກລັດເດ້ ເຫັນບໍ່? ເຈົ້າ. ມີຕັ້ງແຕ່ກໍຢູ່ ເຫັນຄົນລາວມາແຕ່ຕ່າງປະເທດກໍວ່າສັດຕູ. ເຈົ້າ. ບໍ່ໄປຮອດປັບກໍຫຼິວແຕ່ງຜູ້ນັ້ນມາຖາມ ຜູ້ນີ້ມາຖາມ ເຈົ້າມາແຕ່ໃສ? ມາແຕ່ລັດໃດ? ປານໃດຊິເມືອ? ເຈົ້າມາອີ່ສັງ? ເຫັນບໍ່? ເຈົ້າ ເຈົ້າ. ອັນນີ້ກໍ ອັນນີ້ແມ່ນປາກົດການຕ່າງໆເຫຼົ່ານີ້ ພັກລັດກໍຕ້ອງທົບທວນຄືນເດ້. ເຈົ້າ. ມັນເປັນອັນຕະລາຍ ມັນບໍ່ແມ່ນເປັນມິດກັນ ຄັນເຮັດແນວນັ້ນ ເຫັນບໍ່? ເຈົ້າ. ບັດນີ້ຊິໄປເອີ້ນວ່າພວກເຮົາເປັນສັດຕູ ພວກເຮົາເປັນກຸ່ມຄົນບໍ່ດີຈະໄດ້ຈັ່ງໃດ? ພວກເຮົາຫັ້ນນະ ບໍ່ໄດ້ສ້າງເຂື່ອນ ຂັບໄລ່ປະຊາຊົນໜີອອກໄປຕັ້ງບ້ານໃໝ່ໂດຍບໍ່ໄດ້ໃຊ້ຄ່າທົດແທນ, ບໍ່ໄດ້ບັງຄັບເອົາດິນດອນຕອນຫຍ້າຂອງເຂົາໃຫ້ພວກຕ່າງຊາດທີ່ມາລົງທຶນຫັ້ນ ແລະກໍບໍ່ໃຫ້ບໍລິສັດຕ່າງໆຖອກນ້ຳກົດເຄມີຕ່າງໆລົງໃສ່ສະພາບແວດລ້ອມ, ທຳລາຍໄຮ່ນາຮົ້ວສວນທີ່ທຳມາຫາກິນ, ເຮັດໃຫ້ສັດສາວາສິ່ງລົ້ມຕາຍໄປອຶກກະທຶກ. ພວກເຮົາບໍ່ໄດ້ເຮັດແນວນັ້ນ ເຫັນບໍ່? ເຈົ້າ. ແລະຊິໄປເອີ້ນວ່າພວກເຮົາເປັນຄົນບໍ່ດີໄດ້ຈັ່ງໃດ ເຫັນບໍ່? ເຈົ້າ. ກຸ່ມຄົນບໍ່ດີແທ້ໆຫັ້ນນະ ຢູ່ໃນລາວດຽວນີ້ນີ້ນະ. ເຈົ້າ. ພວກເຮົາຮູ້ໄດ້ມີສາມກຸ່ມວ່າຊັ້ນເຖາະ. ເຈົ້າ. ກຸ່ມທີໜຶ່ງແມ່ນກຸ່ມຊຳເໜືອ. ເຈົ້າ. ກຸ່ມທີສອງແມ່ນກຸ່ມສະຫວັນນະເຂດ. ເຈົ້າ. ກຸ່ມທີສາມແມ່ນກຸ່ມຈຳປາສັກ. ເຫັນບໍ່? ເປັນກຸ່ມຈັ່ງໃດ? ກຸ່ມຊຳເໜືອນີ້ແມ່ນກຸ່ມທີ່ຄຸມອຳນາດຕ່າງໆທົ່ວປະເທດ, ປາບປາມປະຊາຊົນ. ເຈົ້າ. ໃຊ້ອຳນາດບໍລິຫານການປົກຄອງນີ້ແຫຼະ, ອັນໃດກໍຕ້ອງແມ່ນເພິ່ນກຳວ່າຊັ້ນເຖາະ. ເຈົ້າ. ເຫັນບໍ່? ເຈົ້າ. ບັດນີ້ກຸ່ມສະຫວັນນະເຂດນີ້ ການທະຫານ, ເອົາການທະຫານ, ເອົາກົດໝາຍ. ເຈົ້າ. ເບັ່ງອຳນາດປາຍປືນ ປາບປາມປະຊາຊົນ, ເອົາກົດໝາຍມາບັງຄັບ ເຫັນບໍ່? ເຈົ້າ. ບັດນີ້ກຸ່ມຈຳປາສັກນີ້ແມ່ນຄວບຄຸມເສດຖະກິດ, ສໍ້ໂກງ, ເອົາເງິນລູກດຽວ ອ້າຍນີ້ ເຫັນບໍ່? ເຈົ້າ. ຂາຍ ເຈົ້າ ຂາຍດິນ ຂາຍດອນ ອີ່ຫຍັງສັບພະພີວ່າຊັ້ນເຖາະ, ແນວໃດຊິໄດ້ເງິນ ແມ່ນ ເຈົ້າ ແມ່ນກຸ່ມນີ້ ເຫັນບໍ່? ເຈົ້າ. ທັງສາມກຸ່ມນີ້ແຫຼະ ຄືກຸ່ມຄົນບໍ່ດີທີ່ແທ້ຈິງ, ສ້າງຄວາມເດືອດຮ້ອນ ປັ່ນປ່ວນໃຫ້ແກ່ປະເທດຊາດ, ໃຫ້ແກ່ປະຊາຊົນ, ໃຫ້ລົ້ມຈົມ ເຫັນບໍ່? ເຈົ້າ ເຈົ້າ. ແລ້ວຈະເອີ້ນວ່າພວກເຮົາຫັ້ນນະ ທີ່ຕໍ່ສູ້ເອົາສິດທິເສລີພາບຂອງປະຊາຊົນຫັ້ນ ເປັນຄົນບໍ່ດີແນວໃດ? ເປັນຄົນບໍ່ດີຈັ່ງໃດໄດ້ ເຫັນບໍ່? ເຈົ້າ. ອັນນີ້ຢາກໃຫ້ທັດສະນະຈັ່ງຊັ້ນລະເດ້ ກ່ຽວກັບເລື່ອງນີ້ນີ້ນະ ເຫັນບໍ່? ເຈົ້າ. ຟັງເອົາເດີ ຄຳຖາມຂໍ້ນີ້ນີ້ນະ ຟັງເອົາເດີພີ່ນ້ອງຢູ່ເມືອງລາວ ວ່າໃຜເປັນກຸ່ມຄົນບໍ່ດີ. ແມ່ນໃຜເປັນກຸ່ມຄົນບໍ່ດີ ກໍໃຫ້ ເຈົ້າ ພໍ່ແມ່ພີ່ນ້ອງເລືອກເອົາເວີຍ. ເຈົ້າ ອາຈານ ນີ້ຄຳຖາມຕົວນີ້ນີ້ ໂອ້ ມີຫຼາຍບ່ອນຫຼາຍຄົນຖາມ ແລ້ວກໍຜູ້ຂ້າກໍໄດ້ເລືອກເອົາອີກວ່າຜູ້ທີ່ມາຈາກຄານາດານີ້ ກໍຊິປາກົດຊື່ປາກົດນາມເພິ່ນໄດ້ ເພາະວ່າເພິ່ນກໍຂຽນມາລະອຽດອາຈານ. ແມ່ນວ່າທ່ານບຸນມະຫາລາດ ກໍຕ້ອງໄດ້ຂໍໂທດຂໍອະໄພເນາະ ຖ້າຫາກຜິດຫຍັງໄປກໍໄດ້ເນາະ ຈະອ່ານຕາມເພິ່ນຂຽນມາເລີຍ. ອ່ານຕາມເພິ່ນຂຽນເລີຍ. ສະບາຍດີທ່ານອາຈານສົມນຶກ ຟັງສຸວັນ ພ້ອມດ້ວຍຄະນະ ແລະ ທີມງານທຸກໆທ່ານທີ່ຮັກແພງ ແລະ ນັບຖື. ຂ້າພະເຈົ້າ ບຸນມະຫາລາດ ທີ່ປະເທດການາດາ ໄດ້ຕິດຕາມຟັງລາຍການການອອກອາກາດຂອງທ່ານອາຈານມາຕະຫຼອດ ແລະ ກໍເຂົ້າໃຈ ທັງມີຄວາມເຫັນດີນຳໃນແນວທາງຂອງພັກທີ່ຢາກໃຫ້ລາວສອງຝ່າຍໂຮມກັນສ້າງສາພັດທະນາປະເທດຊາດແບບສັນຕິວິທີ. ແຕ່ກໍຍັງມີພວກທີ່ບໍ່ທັນເຂົ້າໃຈ ແລະ ກໍຊອກແນວມາໂຈມຕີ. ມັນເປັນຂອງທຳມະດາ. ຂ້າພະເຈົ້າມີຄຳຖາມ ຢາກໃຫ້ທ່ານອາຈານຊ່ວຍອະທິບາຍ. ຖ້າແມ່ນມີການຮ່ວມກັນແບບສັນຕິວິທີ ຈະມີແຕ່ພັກເສລີປະຊາທິປະໄຕລາວນີ້ບໍມີສິດເຂົ້າຮ່ວມ? ພັກອື່ນເດ? ພວກຄົນລາວຢູ່ຕ່າງປະເທດມັນກໍມີຫຼາຍພັກການຈັດຕັ້ງ. ຂໍຂອບໃຈທ່ານບຸນມະຫາລາດ. ອັນນີ້ອາຈານຈະຕອບຈັ່ງໃດ? ອັນນີ້ກ່ອນອື່ນໝົດກໍແມ່ນຂໍຂອບໃຈນຳເພິ່ນທີ່ສົ່ງຄຳຖາມເຂົ້າມາ ວ່າຜູ້ໃດ ເຈົ້າ ຢາກໃຫ້ອ່ານຄຳອັນນີ້ຂອງເພິ່ນ ກໍຂຽນມາ ແຕ່ບໍ່ໃຫ້ຍາວເທົ່າໃດຫັ້ນນະ ເຫັນບໍ່? ເຈົ້າ ເຈົ້າ. ແລ້ວພວກເຮົາກໍຊິນຳມາອ່ານອອກ. ເຈົ້າ ຍາວສ່ຳນີ້ໂອເຄ. ຍາວສ່ຳນີ້ພໍດີງາມ. ເຈົ້າ ເຈົ້າ. ຢາກກັບມາຕອບເພິ່ນວ່າ ພວກອື່ນເດຫັ້ນເນາະ ເຫັນບໍ່? ເຈົ້າ ເຈົ້າ. ອັນນີ້ຢາກໃຫ້ເຂົ້າໃຈຈັ່ງຊີ້ ເພາະວ່າການຕໍ່ສູ້ນີ້ນະ ການຕໍ່ສູ້ມາຕັ້ງແຕ່ເດືອນມີນາ ເຈົ້າ ປີ 1984 ພຸ້ນ. ເຈົ້າ. ພາຍໃຕ້ນະໂຍບາຍແກ້ໄຂບັນຫາລາວຢ່າງສັນຕິວິທີ ເພື່ອສ້າງຄວາມປອງດອງຊາດ. ເຈົ້າ. ເພື່ອນຳເອົາສິດທິເສລີພາບຄືນມາໃຫ້ພໍ່ແມ່ພີ່ນ້ອງປະຊາຊົນລາວເຮົາທັງຊາດ. ເຈົ້າ. ໃຫ້ຫັນປ່ຽນຈາກອຳນາດຜະເດັດການມາເປັນເສລີປະຊາທິປະໄຕ, ໃຫ້ມີຫຼາຍພັກການເມືອງ ເຈົ້າ ເຂົ້າຮ່ວມກັນບໍລິຫານປະເທດຊາດ. ເວົ້າແລ້ວກໍແມ່ນມຸ່ງເປົ້າໃສ່ພັກລັດບ່ອນດຽວວ່າຊັ້ນເຖາະ ເຫັນບໍ່? ເຈົ້າ ເຈົ້າ ເຈົ້າ. ຈຶ່ງບໍ່ຮູ້ວ່າການເຄື່ອນໄຫວຂອງພວກອື່ນຫັ້ນເປັນແນວໃດ ເຫັນບໍ່? ແລ້ວກໍຕອບຕາມເພິ່ນບໍ່ໄດ້ ເຫັນບໍ່ ວ່າເພິ່ນ ເຈົ້າ ຈະໄດ້ເຂົ້ານຳກັນບໍ່ ຫຼືວ່າຈັ່ງໃດຫັ້ນນະ ເຫັນບໍ່? ຜ່ານໄລຍະການຕໍ່ສູ້ມາ 29 ປີ ຢ່າງບໍ່ໄດ້ລົດລະ ແຕ່ປີ 1984 ເຖິງປີ 2013 ນີ້ ການຕໍ່ສູ້ຂອງພວກເຮົານີ້ນະ ແມ່ນໄດ້ຮັບຄວາມທຸກຍາກລຳບາກເຫຼືອທີ່ສຸດ. ມີພໍ່ແມ່ພີ່ນ້ອງຫຼາຍຄົນຖືກຈັບກຸມຄຸມຂັງ, ຖືກປາບປາມ, ຖືກອຸ້ມໄປຂ້າຖິ້ມຈາກພັກລັດ ສປປ ລາວ. ດຽວນີ້ນີ້ນະ ກໍຍັງມີຜູ້ຖືກຄຸກ, ມີແມ່ຮ້າງນາງໝ້າຍ, ມີເດັກກຳພ້າຫຼວງຫຼາຍ ຍ້ອນວ່າຕໍ່ສູ້ເພື່ອອຸດົມການເສລີປະຊາທິປະໄຕນີ້ ເຫັນບໍ່? ເຈົ້າ. ເພາະວ່າພວກເຮົານີ້ບໍ່ແມ່ນເວົ້າຊື່ໆ, ບໍ່ແມ່ນເວົ້າຢູ່ໃນເຈ້ຍໃນສໍຊື່ໆ ແລະ ຕ້ອງໄດ້ລົງມືປະຕິບັດ ສ່ຽງເປັນສ່ຽງຕາຍ ເພາະມັນແມ່ນການຕໍ່ສູ້ລະຫວ່າງອຸດົມການສັງຄົມນິຍົມກັບອຸດົມການເສລີປະຊາທິປະໄຕ. ເຈົ້າ. ບັດນີ້ພັກລັດກັບພວກເຮົານີ້ກໍສູ້ຢັນກັນມາຢ່າງເອົາເປັນເອົາຕາຍພຸ້ນແລ້ວ ເຫັນບໍ່? ເຈົ້າ. ຕະຫຼອດມາວ່າຊັ້ນເຖາະ. ຫຼັງຈາກທີ່ພວກເຮົາໄດ້ປະກາດການຈັດຕັ້ງຕໍ່ສູ້ຕາມນະໂຍບາຍແກ້ໄຂບັນຫາລາວແບບສັນຕິວິທີແລ້ວ, ພັກລັດເພິ່ນກໍລົງເຜີຍແຜ່ເອກະສານຕອບຕ້ານການຫັນປ່ຽນຢ່າງສັນຕິຂອງອິດທິກຳລັງຈັກກະພັດ ແລະ ປະຕິການໄລຍະໃໝ່ ເຫັນບໍ່? ແປວ່າເຜີຍແຜ່ປະຊາຊົນ ໃຫ້ປະຊາຊົນລາວຢູ່ພາຍໃນປະເທດຮູ້ຈັກວ່າພວກເຮົານີ້ວ່າເປັນລູກແຫຼ້ງຕີນມືຈັກກະພັດອັນນັ້ນນີ້ແຫຼະ. ແລະ ບັດນີ້ພວກເຮົາກໍໄດ້ປະກາດເຜີຍແຜ່ຕອບໄປໃຫ້ປະຊາຊົນໄດ້ຮູ້ຈັກວ່າພວກເຮົາຫັ້ນນະ ບໍ່ແມ່ນລູກແຫຼ້ງຕີນມືຈັກກະພັດ ເຫັນບໍ່? ເຈົ້າ. ບໍ່ແມ່ນປະຕິການໄລຍະໃໝ່ ເຫັນບໍ່? ບໍ່ແມ່ນຂຸນເສິກສັກດິນາ, ບໍ່ແມ່ນພວກປະຕິການເກາະຫ້ອຍອີ່ຫຍັງ. ພວກເຮົາແມ່ນປະຊາຊົນລາວທີ່ຖືກຕັດສິດທິເສລີພາບ, ຕໍ່ສູ້ເພື່ອນຳເອົາສິດທິເສລີພາບຄືນມາໃຫ້ພໍ່ແມ່ພີ່ນ້ອງປະຊາຊົນລາວເຮົາທັງຊາດ ເຫັນບໍ່? ແລະ ບັດນີ້ພວກເຮົາກໍປຸກລະດົມປະຊາຊົນຢູ່ພາຍໃນປະເທດຫັ້ນ ໃຫ້ອອກມາຕໍ່ສູ້ຢ່າງສັນຕິວິທີ. ເຈົ້າ. ບໍ່ໃຫ້ສະໜັບສະໜູນອຳນາດຜະເດັດການ, ບໍ່ປະກອບສ່ວນໃຫ້ພັກລັດ ເຫັນບໍ່? ແລ້ວກະບໍ່ໃຫ້ລູກຫຼານຂອງໂຕໄປເປັນທະຫານ, ພະນັກງານບໍ, ແພດໝໍບໍ ເຫັນບໍ່? ເຈົ້າ. ກໍບໍ່ປະຕິບັດຕາມຄຳສັ່ງຂອງພັກລັດ, ພາກັນໄປຊອກຢູ່ຫາກິນ ເພາະຖືວ່າພັກລັດບໍ່ໃຫ້ເງິນເດືອນ ເຫັນບໍ່? ເຈົ້າ. ດັ່ງນີ້ເປັນຕົ້ນ ເຫັນບໍ່? ອັນນັ້ນເປັນເງື່ອນໄຂທີ່ວ່າເຮັດໃຫ້ທຸກຄົນຫັ້ນນະ ເຮັດໄດ້, ສາມາດປະກອບສ່ວນໄດ້, ປະຊາຊົນລາວທຸກຄົນສາມາດປະກອບສ່ວນໄດ້ ເພາະເຮັດຕາມເງື່ອນໄຂຂອງໃຜລາວ ເຫັນບໍ່? ເຈົ້າ ເຈົ້າ. ແລ້ວການສູ້ກັນນີ້ກໍສູ້ກັນໄປສູ້ກັນມາແລ້ວ. ດຽວນີ້ນີ້ນະ ພັກລັດຫັ້ນ ທີ່ວ່າພວກເຮົາເປັນລູກແຫຼ້ງຕີນມືຈັກກະພັດປະຕິການໄລຍະໃໝ່ຫັ້ນນະ ເຈົ້າ ເຈົ້າ. ຍັງເຫຼືອແຕ່ບ່ອນວ່າເປັນກຸ່ມຄົນບໍ່ດີ ເຫັນບໍ່? ແປວ່າປ່ຽນຈາກບ່ອນທີ່ວ່າເປັນລູກແຫຼ້ງຈັກກະພັດອາເມລິກາ ເຈົ້າ. ມາເປັນກຸ່ມຄົນບໍ່ດີ. ດຽວນີ້ຮອດຈຸດນັ້ນ ເຫັນບໍ່? ເຈົ້າ. ສະນັ້ນເຮົາຖືວ່າການຕໍ່ສູ້ຢູ່ພາຍໃນປະເທດນີ້ ພັກລັດປະລາໄຊຢ່າງສິ້ນເຊີງ ເຫັນບໍ່? ດ້ວຍການຕໍ່ສູ້ແບບສັນຕິວິທີ. ເຈົ້າ. ປະຊາຊົນ, ພະນັກງານຕ່າງໆ ບໍ່ໃຫ້ຄວາມຮ່ວມໄມ້ຮ່ວມມື. ເຮົາຈະເຫັນໄດ້ວ່າພັກລັດໄດ້ປຸກລະດົມກັນຕອບຕ້ານປາກົດການຫຍໍ້ທໍ້ ເຫັນບໍ່? ເຈົ້າ. ປາກົດການຫຍໍ້ທໍ້ນີ້ມັນແມ່ນໝາກຜົນຂອງການຕໍ່ສູ້ຢ່າງສັນຕິວິທີເດ້ ເຫັນບໍ່? ເຈົ້າ. ທີ່ພວກເຮົາປະກາດໄປແລ້ວແຕ່ທຳອິດ ໃຫ້ປະຊາຊົນທຳການຕໍ່ສູ້ ເຮັດຕາມແບບຂອງໃຜລາວ ເຫັນບໍ່? ເຈົ້າ. ແຕ່ບໍ່ໃຫ້ມີການປະທ້ວງ ເພາະບໍ່ມີຄວາມປອດໄພ ເຫັນບໍ່? ເຈົ້າ. ແລະ ເປັນການຕໍ່ສູ້ທີ່ຮຸນແຮງ ປະເພດມີເຈົ້າບໍ່ມີຂ້ອຍ ອັນນັ້ນບໍ່ຢູ່ໃນນະໂຍບາຍຂອງພວກເຮົາ ເຫັນບໍ່? ເຈົ້າ ເຈົ້າ ເຈົ້າ. ດຽວນີ້ນີ້ນະ ເຖິງແມ່ນວ່າຈະມີການຕົກລົງກັນແລ້ວວ່າ ຮັບເອົາການເຈລະຈາແກ້ໄຂບັນຫາລາວຮ່ວມກັນກັບພັກເສລີປະຊາທິປະໄຕລາວແຕ່ຝ່າຍດຽວ ບໍ່ເອົາກຳລັງທັບ ເຫັນບໍ່? ເຈົ້າ ເຈົ້າ ເຈົ້າ. ແຕ່ປານນັ້ນຫັ້ນນະ ພັກລັດຫັ້ນກໍຍັງບິດເບືອນຢູ່ເດ້ ບໍ່ຢາກປະຕິບັດ ເຫັນບໍ່? ເຈົ້າ ເຈົ້າ ເຈົ້າ. ຄືເຮົາໄດ້ຍິນ ຈະຈັດກອງປະຊຸມຂຶ້ນອີກໄດ໋ນີ້ ເຫັນບໍ່? ເຈົ້າ. ຈະຈັດກອງປະຊຸມກ່ຽວກັບການຕ້ານອາຊະຍາກຳຂ້າມຊາດ ແລະ ເພື່ອຢາກໃຫ້ສາກົນຫັ້ນວ່າພວກເຮົານີ້ເປັນ ເປັນອາຊະຍາກອນ ອາຊະຍາກຳຂ້າມຊາດ. ແຕ່ຕົງກັນຂ້າມ ພວກເຮົາຫັ້ນບໍ່ໄດ້ຕົກຢູ່ໃນນິຍາມຂອງການເປັນອາຊະຍາກຳຂ້າມຊາດ ເຫັນບໍ່? ເຈົ້າ. ເພາະວ່າພວກເຮົາຫັ້ນບໍ່ໄດ້ຈູດເລົ້າເຜົາເຮືອນຜູ້ໃດ ເຈົ້າ. ບໍ່ໄດ້ທຳລາຍປະຊາຊົນ ບໍ່ໄດ້ຂ້າຖິ້ມ ບໍ່ໄດ້ເຮັດອີ່ຫຍັງຄືເພິ່ນເຮັດຫັ້ນນະ ເຫັນບໍ່? ເຈົ້າ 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 ເຈົ້າ. ແລະ ບາດນີ້ພວກເຮົານີ້ມີແຕ່ຮຽກຮ້ອງປຸກລະດົມໃຫ້ປະຊາຊົນທຳການຕໍ່ສູ້ຕາມແນວທາງສັນຕິວິທີ ເຈົ້າ. ແລ້ວກະນຳເອົາບັນຫາລາວເຂົ້າສູ່ເວທີສາກົນ ເຫັນບໍ່? ບັນຫາລາວກໍເປັນຕົ້ນວ່າການສໍ້ລາດບັງຫຼວງ, ການຄ້າຢາເສບຕິດ, ການຄ້າໄມ້ເຖື່ອນ, ການທຳລາຍສະພາບແວດລ້ອມ ແລະ ຕ່າງໆໝູ່ນີ້ ການຄ້າມະນຸດ ຄ້າມະນຸດຕ່າງໆໝູ່ນີ້ ເຈົ້າ. ເອົາເຂົ້າສູ່ເວທີສາກົນ ເຈົ້າ. ໃຫ້ສາກົນຫັນໜ້າເຂົ້າມາແກ້ໄຂບັນຫາລາວ. ສະນັ້ນ ເຈົ້າ ສາກົນຈຶ່ງຫັນໜ້າເຂົ້າມາແກ້ໄຂບັນຫາລາວ. ຄືປັດຈຸບັນນີ້ ຖືວ່າພາກສ່ວນການຕໍ່ສູ້ຢູ່ພາຍໃນປະເທດ, ພາກສ່ວນສາກົນ ພວກເຮົາໄດ້ເຮັດຫຼອດໜ້າທີ່ໃນການຕໍ່ສູ້ຂອງພວກເຮົາ. ດຽວນີ້ນີ້ມີຕັ້ງແຕ່ວ່າສາກົນເພັ່ງເລັງໃສ່ເພິ່ນ ຈະຕ້ອງແກ້ໄຂບັນຫາຮ່ວມກັບພວກເຮົາ ເຫັນບໍ່? ເຈົ້າ. ບັດນີ້ເຮົາຢາກມາຕອບຄຳຖາມຂອງທ່ານທີ່ຖາມມາວ່າ ພັກອື່ນໆເດ ຈະບໍ່ຮ່ວມບໍ່ຫັ້ນນະ ເຫັນບໍ່? ເຈົ້າ ເຈົ້າ ເຈົ້າ. ບັດນີ້ເຮົາຢາກຕອບວ່າຈັ່ງຊີ້ ພວກເຮົາຫັ້ນນະ ບໍ່ມີເວລາໄດ້ໄປສົນໃຈນຳການຕໍ່ສູ້ຂອງພວກອື່ນວ່າຊັ້ນເຖາະ ເຫັນບໍ່? ເຈົ້າ. ເພາະວ່າວຽກງານຕໍ່ສູ້ຂອງພວກເຮົາທີ່ມຸ່ງໄປໃສ່ພັກລັດຫັ້ນ ສປປ ລາວນີ້ກໍເຫຼືອມືຢູ່ແລ້ວວ່າຊັ້ນນະ. ເຈົ້າ. ກໍເຮັດຢູ່ບໍ່ໄດ້ ຢູ່ໄດ້ເຊົາແລ້ວ ເຫັນບໍ່? ເຈົ້າ. ສະນັ້ນຈັ່ງວ່າພວກເຮົາກໍບໍ່ສາມາດຊິຕອບຕ່າງເພິ່ນໄດ້ ເຫັນບໍ່? ພັກອື່ນທີ່ວ່າເພິ່ນເຮັດການຕໍ່ສູ້ ເພິ່ນກໍຈະຮູ້ເອງວ່າເພິ່ນເຮັດຮອດໃສ ໄປຮອດໃສ ເປົ້າໝາຍເພິ່ນຈັ່ງໃດ. ເຈົ້າ ເພາະວ່າການຕໍ່ສູ້ມັນກໍມີຫຼາຍຄົນເນາະ ຜູ້ຊິອ້າງວ່າເຮັດການຕໍ່ສູ້ ແຕ່ແລ້ວກໍມາດ່າໝູ່ຕົວເອງ ກໍເລີຍກາຍເປັນການຮັບໃຊ້ພັກລັດວຽງຈັນໄປໃນໂຕເດ້ ເຫັນບໍ່? ເຈົ້າ ເຈົ້າ. ເຮົາພະຢາກຕ້ອງການເສລີປະຊາທິປະໄຕ ບໍ່ມັກຜະເດັດການ ຊ້ຳພະຢາກໃຫ້ຜູ້ອື່ນເຮັດຄືໂຕ ເຫັນບໍ່? ເຈົ້າ. ມັນຫຼາຍຄວາມຄິດ ແຕ່ວ່າມັນກໍເປັນເລື່ອງຂອງໂລກເສລີວ່າຊັ້ນເຖາະ. ເຈົ້າ. ເປັນສິດທິຂອງເຂົາ ແລະ ເຮົາກໍເລີຍບໍ່ມີເວລາໄປສົນໃຈໃນເລື່ອງນີ້. ເຈົ້າ. ຢາກໃຫ້ທັດສະນະຈັ່ງຊີ້ແຫຼະເນາະ ຈັ່ງຊີ້. ເຈົ້າ ໂອເຄ. ຜູ້ຕໍ່ໄປນີ້ຂຽນມາວ່າ ສະບາຍດີທ່ານອາຈານສົມນຶກ ຟອງສຸວັນ. ຂ້າພະເຈົ້າແມ່ນຕິດຕາມການຖະແຫຼງການຂອງທ່ານມາເປັນປະຈຳ ບໍ່ເຄີຍໄດ້ຂາດ ແລະ ກໍໄດ້ຍິນທ່ານອາຈານສົມນຶກໄດ້ຮຽກຮ້ອງໃຫ້ທາງພັກລັດອອກມາໂອ້ລົມກັນກັບທາງທ່ານອາຈານ, ແຕ່ມາຮອດປັດຈຸບັນນີ້ ກໍຍັງບໍ່ທັນໄດ້ເຫັນພັກວຽງຈັນອອກມາລົມກັບພວກທ່ານຈັກເທື່ອ. ມັນເປັນຈັ່ງໃດ? ມັນຊິເປັນໄປໄດ້ບໍ່? ຢາກໃຫ້ທ່ານອະທິບາຍໃຫ້ຟັງຕື່ມແດ່ ວ່າຊັ້ນອາຈານ. ກ່ຽວກັບການຖະແຫຼງການຂອງພວກເຮົານີ້ນະ ແລ້ວ ເຈົ້າ. ໂດຍສະເພາະແມ່ນຖະແຫຼງການສຸດທ້າຍນີ້ແຫຼະ ເຫັນບໍ່? ເຈົ້າ. ວ່າສາກົນໃຫ້ຄຳຂາດຫັ້ນນະ. ເຈົ້າ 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 ເຈົ້າ. ກ່ຽວກັບຖະແຫຼງການນີ້ ອັນນີ້ກໍແມ່ນເພື່ອວ່າຢາກໃຫ້ພໍ່ແມ່ພີ່ນ້ອງຂອງເຮົາທີ່ສົນໃຈນຳບ້ານເກີດເມືອງນອນ ເຖິງການປ່ຽນແປງຕ່າງໆຫັ້ນ ໄດ້ເຂົ້າໃຈວ່າ ກຸ່ມພາຄີຮ່ວມ 15 ປະເທດ ເຈົ້າ. ແລະກະສາກົນ ແລະກະພັກລັດ ສປປ ລາວ ແລະພວກເຮົາປະຊາຊົນ ພັກ ແລະກຳລັງທັບເສລີປະຊາທິປະໄຕລາວ ເຈົ້າ. ໄດ້ພົບຈຸດເລີ່ມຕົ້ນທີ່ຈະໂອ້ລົມກັນແລ້ວ ເຫັນບໍ່? ໂອ້ ໂອເຄ. ຄືວ່າພັກລັດຫັ້ນນະ ເຈົ້າ. ຮັບເອົາການໂອ້ລົມແກ້ໄຂບັນຫາລາວຢ່າງສັນຕິວິທີນີ້ ຮ່ວມກັນກັບພັກເສລີປະຊາທິປະໄຕລາວ. ຖືວ່າພັກລັດຮັບແລ້ວ. ຮັບແລ້ວ. ເຈົ້າ ໂອເຄ. ສ່ວນ ໂອເຄ ກຳລັງທັບເສລີປະຊາທິປະໄຕລາວຫັ້ນ ໃຫ້ປະໄວ້ກ່ອນ ເຫັນບໍ່? ເຈົ້າ ເຈົ້າ. ເພາະວ່າແຕ່ກ່ອນຫັ້ນເຮົາກໍເວົ້າ ຄືທ່ານໄດ້ຖາມມາຫັ້ນແລ້ວວ່າ ໄດ້ຍິນຕັ້ງແຕ່ວ່າຮຽກຮ້ອງໃຫ້ພັກລັດອອກມາໂອ້ລົມ ອອກມາໂອ້ລົມວ່າຊັ້ນເດ. ເຈົ້າ ເຈົ້າ. ບໍ່ເຫັນຮອດໃສ. ອັນນີ້ຂ້າພະເຈົ້າຢາກເວົ້າໃຫ້ຟັງ. ຖືວ່າຕອບຄຳຖາມແລ້ວນີ້. ຕອບຄຳຖາມ. ຖືວ່າທາງທ່ານອາຈານນີ້ໄດ້ໂອ້ລົມກັບທາງໃນແລ້ວ. ເຈົ້າ ຢາກຕອບຄຳຖາມຈັ່ງຊີ້. ເຈົ້າ. ເພື່ອວ່າຈະໄດ້ເຫັນລະອຽດໄປຕື່ມ ເຫັນບໍ່? ເຈົ້າ. ພວກເຮົາຫັ້ນນະ ໄດ້ເຮັດຖະແຫຼງການສະບັບທີ 297 ລົງວັນທີ 27 ເດືອນມິຖຸນາ 2010. ເຈົ້າ. ແລະພວກເຮົາໄດ້ບອກວ່າ ກຸ່ມພາຄີຮ່ວມ 15 ປະເທດ ເລັ່ງທວງໃຫ້ລັດຖະບານ ສປປ ລາວ ຫັ້ນນະ ເຈົ້າ. ແກ້ໄຂບັນຫາຊາດຮ່ວມກັນກັບພວກເຮົາປະຊາຊົນພັກ ແລະກຳລັງທັບເສລີປະຊາທິປະໄຕລາວ ເຈົ້າ. ຕາມທີ່ໄດ້ຮັບເງື່ອນໄຂຈາກສາກົນມາແລ້ວ. ເຈົ້າ ເຈົ້າ. ເຫັນບໍ່? ແຕ່ນັ້ນມາຫັ້ນນະ ການຮຽກຮ້ອງ ພວກເຮົາກໍມີແຕ່ຮຽກຮ້ອງວ່າໃຫ້ພັກລັດອອກມາ ອອກມາ ອອກມາ ເຫັນບໍ່? ເຈົ້າ ເຈົ້າ. ແລ້ວກໍບໍ່ມີຫຍັງເກີດຂຶ້ນ ເຫັນບໍ່? ເຈົ້າ. ຕົກມາຮອດປີ 2012 ເຈົ້າ. ແລ້ວກໍພວກເຮົາໄດ້ອອກຖະແຫຼງການອັນໜຶ່ງ ສະບັບທີ 342 ລົງວັນທີ 7 ເດືອນສິງຫາ 2012 ບອກວ່າກະກຽມເຂົ້າສູ່ສັກກະລາດໃໝ່ເສລີປະຊາທິປະໄຕ. ເຈົ້າ. ຄືໃຫ້ມີການເລືອກຕັ້ງເອົາພັກ ແລະໃຫ້ມີການປະສານງານຮ່ວມລະຫວ່າງລາວສອງຝ່າຍ. ເຈົ້າ ເຈົ້າ. ກ່ອນທີ່ມີຄຳນີ້ຖືວ່າໄດ້ເວົ້າກັນກັບທາງໃນກ່ອນແລ້ວ. ບັດນີ້ ເຈົ້າ ຮູ້ຈັກຈຸດເລີ່ມຕົ້ນແລ້ວ ເຫັນບໍ່? ເພາະວ່າ ເຈົ້າ ທຳອິດຫັ້ນບໍ່ຮູ້ຈັກຈຸດເລີ່ມຕົ້ນ ເຮົາກໍບອກວ່າໃຫ້ອອກມາໂອ້ລົມກັບພວກເຮົາ. ເຈົ້າ ເຈົ້າ ເຈົ້າ. ກໍເຈລະຈາກັນວ່າຊິເລີ່ມຕົ້ນບ່ອນໃດ ເພາະວ່າເຈົ້າມີຫຍັງ ຂ້ອຍມີຫຍັງ ວ່າຊັ້ນເຖາະ. ເຈົ້າ. ເຫັນບໍ່? ເຈົ້າ. ເຈົ້າມີທັງພັກ ມີທັງກຳລັງທັບ ເຫັນບໍ່? ເຈົ້າ ເຈົ້າ. ແລະລັດຖະບານເພິ່ນກໍມີທັບ ມີກອງທັບ ມີຫຍັງ ເຫັນບໍ່? ເຈົ້າ. ແລ້ວຊິເຮັດເອົາກັນຈັ່ງໃດ? ໃນທີ່ສຸດກໍເລີຍຕົກລົງກັນວ່າ ເຮົາກໍຮັບເອົາຂໍ້ສະເໜີຂອງພັກ ເຫັນບໍ່? ເຈົ້າ. ວ່າຈະຕ້ອງ ເຈົ້າ ລົມແຕ່ກັບພັກເສລີປະຊາທິປະໄຕ ສ່ວນກຳລັງທັບຫັ້ນປະໄວ້ກ່ອນ ເຫັນບໍ່? ເຈົ້າ. ບັດນີ້ຕົກມາຮອດວັນທີ 25 ສິງຫາ 2013 ນີ້ນະ. ເຈົ້າ. ເຮົາຈຶ່ງໄດ້ອອກຖະແຫຼງການສະບັບທີ 367 ບອກວ່າສາກົນໃຫ້ຄຳຂາດແກ່ພັກລັດ ຈະແກ້ໄຂກັນເອງລະຫວ່າງລາວຕໍ່ລາວດ້ວຍກັນ ຫຼືຈະໃຫ້ສາກົນເຂົ້າມາແກ້ ເຫັນບໍ່? ເຈົ້າ ເຈົ້າ ເຈົ້າ. ບັດນີ້ສາກົນນີ້ນະ ໄດ້ເຮັດຕາມພັກລັດຫັ້ນໝົດທຸກຢ່າງແລ້ວ ເຫັນບໍ່? ເຈົ້າ. ພັກລັດວ່າຈະບໍ່ລົມກັບກຳລັງທັບ ເຫັນບໍ່? ຢາກລົມແຕ່ກັບພັກ ສາກົນກໍວ່າຕົກລົງ ເຫັນບໍ່? ເຈົ້າ. ທຸກການຈັດຕັ້ງກໍຕົກລົງ ເຫັນບໍ່? ຖືວ່າສາກົນກໍໄດ້ຮ່ວມມືຊ່ວຍ ຮ່ວມມືໝົດແລ້ວ ເຫັນບໍ່? ເຈົ້າ ເຈົ້າ ໂອເຄ. ແລ້ວກໍບໍ່ໃຫ້ເພິ່ນແກ່ຍາວອີກຕໍ່ໄປ ສະນັ້ນສາກົນຫັ້ນຈຶ່ງໃຫ້ຄຳຂາດວ່າຊັ້ນເຖາະ. ເຈົ້າ ເຈົ້າ. ບັດນີ້ວ່າກ່ຽວເລື່ອງພວກໝູ່ເຮົາໄດ້ກະຕຽມຫຍັງເດ້ ເຫັນບໍ່? ເຈົ້າ. ອັນນີ້ພວກເຮົາກໍໄດ້ກະກຽມຫຼັງຈາກຕົກລົງກັນແລ້ວ ເຫັນບໍ່? ເຈົ້າ. ພວກເຮົາກໍໄດ້ກະກຽມໜຶ່ງ ການອອກຖະແຫຼງການຂອງພວກເຮົາ ພວກເຮົາກໍບໍ່ໄດ້ກ່າວເຖິງເລື່ອງກຳລັງທັບ ເຫັນບໍ່? ເຈົ້າ. ພວກເຮົາກ່າວແຕ່ພັກ ແລະບໍ່ໄດ້ກ່າວກຳລັງທັບ ເຫັນບໍ່? ແລ້ວກໍມີການຈັດຕັ້ງໜ່ວຍອາສາສະໝັກສຳລັບຕຽມເຮັດການເລືອກຕັ້ງຮ່ວມກັບສາກົນໃນປີ ເຈົ້າ 2014. ເຈົ້າ. ແລ້ວກໍອົບຮົມໜ່ວຍສະເພາະກິດຕ່າງໆ ຕຽມອອກປະຕິບັດງານ ເຫັນບໍ່? ຈາກນັ້ນແຫຼະ ເຮົາກໍອອກຂ່າວໃຫ້ທຸກຄົນໄດ້ຮູ້ຈັກວ່າການປ່ຽນແປງຫັ້ນເປັນໄປຈັ່ງໃດ ເຫັນບໍ່? ເຈົ້າ ເຈົ້າ ເຈົ້າ. ບັດນີ້ພັກລັດເພິ່ນກໍເຮັດຄືກັນ ເຫັນບໍ່? ຫາກແຕ່ວ່າການກະກຽມຂອງເພິ່ນນີ້ແມ່ນເພື່ອຜົນປະໂຫຍດສ່ວນຕົວຫຼາຍກວ່າ ເຈົ້າ ບໍ່ແມ່ນເພື່ອຜົນປະໂຫຍດຂອງຊາດ ເຫັນບໍ່? ເຈົ້າ ເຈົ້າ ເຈົ້າ. ເປັນຫຍັງວ່າຊັ້ນ? ເພາະວ່າທຳອິດນີ້ເພິ່ນກໍເລັ່ງສັບປ່ຽນອັນຕົວບຸກຄົນ ສັບຊ້ອນຕົວບຸກຄົນ ນັບແຕ່ຂັ້ນພໍ່ບ້ານພຸ້ນແຫຼະວ່າຊັ້ນເຖາະ. ເຈົ້າ ເຈົ້າ. ກອງຫຼອນຂຶ້ນມາຮອດສູນກາງພີ້ແຫຼະ ເອົາ ເຈົ້າ ຕັ້ງແຕ່ຄົນທີ່ວ່າອັນເພິ່ນໄວ້ເນື້ອເຊື່ອໃຈ. ເຈົ້າ. ແລ້ວກໍມີການສັບປ່ຽນກັບໜ່ວຍອັນຮັກສາຄວາມໝັ້ນຄົງຂອງອັນທ່ານ ດຣ. ທອງບັນ ແສງອາພອນຫັ້ນ ເພິ່ນເອງກໍລົງໄປວ່າຊັ້ນເຖາະ. ເຈົ້າ. ແມ່ນບໍ່? ແລ້ວກໍສັບປ່ຽນເອົາພວກທີ່ບອກໄດ້ໃສ່ຟັງ ແລ້ວກໍປົດພວກພະນັກງານພັກລັດ ຫຼືວ່ານັກປະຕິວັດເກົ່າແກ່ທີ່ເພິ່ນບໍ່ຕ້ອງການວ່າຊັ້ນເຖາະ. ເຈົ້າ ໃຫ້ໄປ ເຈົ້າ ບຽບອຳນາດ. ເຈົ້າ. ແລ້ວກໍສຳຫຼວດເຮັດບັດໃຫ້ປະຊາຊົນເພື່ອຕຽມໃສ່ການເລືອກຕັ້ງ. ເຈົ້າ. ແລ້ວກໍໃຫ້ແນວລາວສ້າງຊາດຂົນຂວາຍເອົາສະມາຊິກເພີ່ມໃຫ້ໄດ້ ເຈົ້າ 500,000 ເພື່ອຕຽມໃສ່ການເລືອກ. ແຕ່ພັກລັດກໍຍັງລະເມີດຕໍ່ສິດທິມະນຸດຢູ່ໄດ໋ຫັ້ນ ເຫັນບໍ່? ເຈົ້າ ເຈົ້າ. ເພິ່ນປະຕິບັດ ຫາກເພິ່ນລະເມີດຕໍ່ສິດທິມະນຸດ. ເຈົ້າ. ແລ້ວກໍຍັງມີການລັກພາຕົວ ຄືລັກພາຕົວທ່ານສົມບັດ ສົມພອນແຫຼະ. ເຈົ້າ. ເລື່ອງມັນກໍຍັງບໍ່ທັນແລ້ວກັນ ແຕ່ວ່າສາກົນກໍບໍ່ປະເພິ່ນເດ້ ເຂົາຊິເອົາເພິ່ນມາດຳເນີນຄະດີເດ້ ເຫັນບໍ່? ເຈົ້າ. ພວກ ເຈົ້າ ສາມຄົນເພິ່ນ ມີທ່ານທອງບັນ ແສງອາພອນ ອາສັງ ລາວລີ ອາສັງ ລາວລີ ແລ້ວກໍວິໄລ ດວງມະນີບໍ? ນີ້ແຫຼະ ເຫັນບໍ່? ພົນໂທ ວິໄລ ດວງມະນີ. ເຈົ້າ. ເຂົາກໍຍັງບໍ່ປະເພິ່ນເດ້ ເຫັນບໍ່? ເຈົ້າ. ສະນັ້ນສາກົນຈຶ່ງໃຫ້ຄຳຂາດ ເຈົ້າ. ວ່າເພິ່ນຊິເລືອກເອົາອັນໃດ ເຫັນບໍ່? ລະຫວ່າງວ່າແກ້ໄຂກັນເອງ ລະຫວ່າງລາວຕໍ່ລາວ ຫຼືສາກົນຈະເຂົ້າມາແກ້. ເຈົ້າ. ກໍຄືທີ່ພວກເຮົາໄດ້ເວົ້າໄປແລ້ວຫັ້ນແຫຼະວ່າ ຖ້າຫາກແມ່ນວ່າພັກລັດອອກມາແກ້ໄຂບັນຫາຊາດຮ່ວມກັນກັບພວກເຮົາ ເຫັນບໍ່? ເຈົ້າ. ຕາມແນວທາງສັນຕິວິທີ ພັກລັດມີແຕ່ໄດ້ກັບໄດ້ ເຫັນບໍ່? ເຈົ້າ. ມີແຕ່ໄດ້ກັບໄດ້ ບໍ່ມີເສຍຫຍັງ. ເຈົ້າ. ແຕ່ວ່າຖ້າພັກລັດໃຫ້ສາກົນເຂົ້າມາແກ້ໄຂນີ້ ຈະມີຜູ້ຖືກຄຸກ ຈະມີຜູ້ຖືກດຳເນີນຄະດີ. ເຈົ້າ. ອັນນີ້ແນ່ນອນທີ່ສຸດ ເຫັນບໍ່? ເຈົ້າ. ບັດນີ້ຢາກສະຫຼຸບງ່າຍໆ ເວົ້າເຖິງ ຢາກມາກ່ຽວໃສ່ວ່າມີການໂອ້ລົມກັນບໍ່ ຈັ່ງໃດນີ້ນະ ເຫັນບໍ່? ເຈົ້າ ເຈົ້າ. ຢາກຕອບບ່ອນນີ້. ເຈົ້າ. ເຫັນບໍ່? ຢາກໃຫ້ອາຈານພໍສະຫຼຸບໜ້ອຍເນາະ ເພາະວ່າເວລາເຮົາກໍລ່ວງເລີຍອາຈານ. ຢາກສະຫຼຸບໃຫ້ຟັງໜ້ອຍໜຶ່ງ ເຫັນບໍ່? ເຈົ້າ ຂໍເຊີນອາຈານ. ອັນຈາກການຖະແຫຼງການຂອງພວກເຮົາໃນເດືອນ 6 ວັນທີ 27 2010 ເຈົ້າ ວ່າກຸ່ມພາຄີຮ່ວມ 15 ປະເທດເລັ່ງທວງໃຫ້ເພິ່ນແກ້ໄຂບັນຫາລາວກັບພວກເຮົາໂດຍໄວຫັ້ນນະ ເຫັນບໍ່? ເຈົ້າ ເຈົ້າ. ມາເຖິງຖະແຫຼງການໃນເດືອນ 8 ວັນທີ 7 2012 ວ່າຕຽມເຂົ້າສູ່ສັກກະລາດໃໝ່ເສລີປະຊາທິປະໄຕ. ເຈົ້າ. ຄືໝາຍຄວາມວ່າສູ້ກັນໄປສູ້ກັນມາ ກ່ອນຊິໄດ້ຈຸດຈົບວ່າເອົາບ່ອນໃດຫັ້ນ 2 ປີໄດ໋ ເຫັນບໍ່? ເຈົ້າ. 2 ປີໄດ໋. ເຈົ້າ ເຈົ້າ. ເຫັນບໍ່? ບາດນີ້ຕັ້ງແຕ່ເດືອນ 8 ວັນທີ 7 2012 ມາເຖິງເດືອນ 8 ວັນທີ 25 ທີ່ພວກເຮົາອອກວ່າສາກົນໃຫ້ຄຳຂາດນີ້ 2013 ນີ້. ເຈົ້າ. ເປັນ 1 ປີເຕັມແລ້ວເດ້ ເຫັນບໍ່? ເຈົ້າ. ສະນັ້ນເວົ້າລວມແລ້ວ ການໂອ້ລົມເຈລະຈາກັນນີ້ ມີມາ 3 ປີແລ້ວ. 3 ປີ. ເຈົ້າ. ຈຶ່ງຮອດຈຸດນີ້ເດ້. ເຈົ້າ. ອັນນີ້ເຮົາບໍ່ໄລ່ກ່ອນໜ້າ 2010 ໄປຫັ້ນນະ. ເຈົ້າ. ເພາະວ່າອັນນີ້ເຮົາໄລ່ຢູ່ໃນໂຄງການເປີດສັກກະລາດໃໝ່ເສລີປະຊາທິປະໄຕ ທີ່ເຮົາໄດ້ ເຈົ້າ ຖະແຫຼງການມາວ່າໃນ 2010 ຫາ 2015 ຫັ້ນ. ເຈົ້າ. ຢາກໃຫ້ທັດສະນະຈັ່ງຊີ້ແຫຼະເນາະ. ເຈົ້າ. ໂອເຄ ກໍຂອບໃຈນຳອາຈານ ກໍເຫັນວ່າເວລາເຮົາກໍໄດ້ລ່ວງເລີຍຂະໜາດເນາະ ຊຸດນີ້ເນາະ. ເປັນຈັ່ງໃດພໍ່ແມ່ພີ່ນ້ອງ ຈຸອົກຈຸໃຈເນາະ ທ່ານອາຈານໄດ້ຕອບແທບວ່າຈະລະອຽດທຸກຂໍ້ທຸກຄຳເນາະ ເນາະ. ພ້ອມດຽວກັນນີ້ ລາຍການເຣດິໂອອອນລາຍຂອງພວກເຮົາ ປະຊາຊົນເສລີປະຊາທິປະໄຕລາວ ໂດຍແມ່ນຂ້າພະເຈົ້າ ສົມພອນ ສາຍເຊໂດນ ເປັນຜູ້ດຳເນີນລາຍການ ກໍຕ້ອງຂໍຂອບອົກຂອບໃຈທຸກໆທ່ານທີ່ສົ່ງຄຳຖາມ ຄຳຂໍ້ຂ້ອງໃຈເຂົ້າມາຫາພວກເຮົາ. ກໍຈັ່ງຊີ້ແຫຼະ ກໍໄດ້ເອົາຄຳຖາມຂອງພໍ່ແມ່ພີ່ນ້ອງອອກມາຖາມໃຫ້ໄດ້ຍິນໄດ້ຟັງ. ພີ່ນ້ອງຢາກຟັງຄຳໃດ ຢາກຟັງອັນໃດ ທ່ານອາຈານສາມາດຕອບທ່ານໄດ້ທຸກໆຄຳຖາມ. ແລະ ພ້ອມດຽວກັນນີ້ ຂໍໃຫ້ທຸກໆທ່ານຈົ່ງປະສົບແຕ່ຄວາມສຸກຄວາມຈະເລີນເນາະ ເນາະ. ໂອກາດໜ້າພົບກັນໃໝ່. ສະບາຍດີ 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 ສະບາຍດີ. ຂອງຊາວຕ່າງຊາດ ເສລີປະຊາທິປະໄຕ ແນວທາງແຈ່ມໃສ.